ເກືອບເກີດການລະເບີດຄັ້ງໃຫຍ່ ຫຼັງຈາກທີ່ເກີດໄຟໄໝ້ລົດນ້ຳມັນ ໃນຂະນະທີ່ກຳລັງຖ່າຍເທນ້ຳມັນລົງສູ່ສາງໃຕ້ດິນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການໄຟໄໝ້ລົດນ້ຳມັນເນາະ ທີ່ວ່າກຳລັງຖ່າຍເທນ້ຳມັນລົງສູ່ສາງໃຕ້ດິນທີ່ປ້ຳແສງສະຫວ່າງເຂດດົງຈອງເນາະ, ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນພາບທີ່ປາກົດໃນສື່ສັງຄົມອອນລາຍຂອງລາວໃນສອງສາມວັນກ່ອນເນາະ, ເຊິ່ງວ່າເປັນເຫດທີ່ຫຼາຍຄົນກະກັງວົນເນາະ ເລື່ອງຂອງການລະເບີດ ເພາະວ່າລົດທີ່ຖືກໄຟໄໝ້ແມ່ນກຳລັງຖ່າຍເທນ້ຳມັນລົງສູ່ສາງໃຕ້ດິນຂອງປ້ຳ, ເຊິ່ງວ່າຫຼາຍຄົນເຫັນພາບກະຕົກອົກຕົກໃຈຢ່າງແຮງ, ກາຍເປັນກະແສມາແຮງໃນໂລກອອນລາຍໃນສອງສາມວັນກ່ອນ. ໂອ້ຍ ດັບເພີງກໍບໍ່ມາເທື່ອເວີຍ. ຕັນທາງແລ້ວ. ຕົວນີ້ຢູ່ແຖວດົງຈອງເດີ້ ມັນເປັນລົດຕົວນີ້ແຫຼະ ທີ່ວ່າແຈ້ງໄປເມື່ອກີ້ນີ້. ແລະ ລ່າສຸດກໍບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ໄດ້ອອກບົດຊີ້ແຈງລະອຽດກ່ຽວກັບເຫດການດັ່ງກ່າວ, ເພາະວ່າຫຼາຍຄົນກໍໃຫ້ຄວາມສົນໃຈ ແລະ ກໍຕິດຕາມຢ່າງໃກ້ຊິດເນາະ, ເຊິ່ງວ່າເພິ່ນຈະອະທິບາຍ ແລະ ກໍຊີ້ແຈງລາຍລະອຽດທັງໝົດດັ່ງນີ້. ຮຽນບັນດາທ່ານພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ກໍອົງການຈັດຕັ້ງທຸກພາກສ່ວນທີ່ເຄົາລົບຮັກແພງ, ຈາກກໍລະນີໄຟໄໝ້ລົດບັນທຸກນ້ຳມັນໃນຕອນເຊົ້າຂອງວັນທີ 5 ມັງກອນ 2026 ເວລາປະມານ 10 ໂມງກັບ 4 ນາທີ ທີ່ປ້ຳນ້ຳມັນແສງສະຫວ່າງ ເຂດດົງຈອງ, ເຊິ່ງວ່າເປັນປ້ຳຕົວແທນຂອງບໍລິສັດນ້ຳມັນເຊື້ອໄຟລາວ. ຜ່ານການເກັບກຳຂໍ້ມູນຈາກສະຖານທີ່ຕົວຈິງ, ສາມາດທີ່ຈະສັງລວມເຫດການທີ່ວ່າເກີດຂຶ້ນໄດ້ດັ່ງນີ້. ໃນເວລາ 9 ໂມງ 45 ນາທີ, ລົດບັນທຸກນ້ຳມັນດັ່ງກ່າວ ກໍຄືບັນທຸກນ້ຳມັນທັງໝົດແມ່ນ 20,000 ລິດ ໄດ້ຂົນມາສົ່ງປ້ຳນ້ຳມັນແສງສະຫວ່າງເນາະ, ເຊິ່ງໃນນີ້ມີນ້ຳມັນກາຊວນກໍຄື 12,000 ລິດ ແລະ ກະນ້ຳມັນແອັດຊັງ 8,000 ລິດ. ເມື່ອມາຮອດສະຖານທີ່, ລົດກໍໄດ້ຈອດໃນຈຸດທີ່ວ່າຈະລົງນ້ຳມັນ ແລະ ກະໄດ້ຮັບການກວດກາຄວາມຮຽບຮ້ອຍຈາກຜູ້ຈັດການປ້ຳ, ພະນັກງານຂັບລົດ ໄດ້ມອດຈາກລົດ ແລະ ກະໜີບສາຍຂ່າຍປະຈຸໄຟຟ້າ ແລະ ກະປະກອບທໍ່ເພື່ອລົງນ້ຳມັນຕາມລະບຽບການ. ຫຼັງຈາກນັ້ນກໍໄດ້ເລີ່ມລົງນ້ຳມັນ ໂດຍໄດ້ລົງນ້ຳມັນສອງຫ້ອງພ້ອມກັນ ກໍຄືຫ້ອງທີໜຶ່ງ ນ້ຳມັນແອັດຊັງຈຳນວນ 4,000 ລິດ ແລະ ກະຫ້ອງທີສາມ ນ້ຳມັນກາຊວນຈຳນວນ 4,000 ລິດ. ຫຼັງຈາກລົງນ້ຳມັນຫ້ອງທີໜຶ່ງໝົດ ກໍໄດ້ຍ້າຍສາຍໄປໃສ່ຫ້ອງທີສອງຂອງນ້ຳມັນແອັດຊັງ. ໃນນັ້ນເນາະ ກໍຄືເວລາ 10 ໂມງກັບ 4 ນາທີ, ໃນເວລາທີ່ພະນັກງານກຳລັງຂັບລົດ ກຳລັງທີ່ຈະລົງນ້ຳມັນເນາະ ກໍຄືຕໍ່ທໍ່ນ້ຳມັນເຂົ້າກັບຫົວວາວປ່ອຍນ້ຳມັນ ກໍໄດ້ເກີດມີປະກາຍໄຟເກີດຂຶ້ນຢ່າງໄວວາ. ພະນັກງານຂັບລົດຈຶ່ງນຳໃຊ້ບັ້ງມອດໄຟທີ່ວ່າມີຢູ່ໃນລົດ ສີດໃສ່ເພື່ອດັບໄຟ. ພ້ອມກັນນັ້ນ, ພະນັກງານຂອງປ້ຳ ແລະ ກໍຜູ້ຈັດການປ້ຳກໍໄດ້ພ້ອມກັນໃຊ້ບັ້ງດັບໄຟທີ່ວ່າມີຢູ່ໃນປ້ຳ ເພື່ອທີ່ຈະດັບໄຟຊ່ວຍກັນເປັນຈຳນວນຫຼາຍບັ້ງ, ແຕ່ກໍບໍ່ສາມາດທີ່ຈະດັບໄຟໄດ້, ເຊິ່ງໄຟໄດ້ລຸກລາມ ກໍຄືລຸກໄໝ້ໄປຍັງສ່ວນຫົວຂອງລົດ. ເມື່ອສະຖານະການບໍ່ສາມາດທີ່ຈະຄວບຄຸມໄດ້, ຜູ້ຈັດການປ້ຳຈຶ່ງຮີບແຈ້ງໄປຍັງເຈົ້າໜ້າທີ່ມອດໄຟໃນເຂດໃກ້ຄຽງເພື່ອຂໍຄວາມຊ່ວຍເຫຼືອ. ໃນ 10 ນາທີ, ໄຟໄດ້ສືບຕໍ່ໄໝ້ສ່ວນຫົວຂອງລົດຈົນເສຍຫາຍເກືອບທັງໝົດ. ໃນເວລາ 10 ໂມງກັບ 25 ນາທີ, ລົດດັບເພີງຈຶ່ງໄດ້ມາຮອດສະຖານທີ່ ໂດຍແມ່ນລົດຂອງກູ້ໄພ ກໍຄື 1628 ແລະ ກໍລົດດັບເພີງຈາກກົມມອດໄຟນະຄອນຫຼວງວຽງຈັນ, ລົດດັບເພີງຈາກຕຳຫຼວດສະກັດກັ້ນຕ້ານອັກຄີໄພນະຄອນຫຼວງວຽງຈັນ, ລົດດັບເພີງຕຳຫຼວດເມືອງໄຊເສດຖາ ເຊິ່ງໄດ້ໃຊ້ລົດດັບເພີງທັງໝົດແມ່ນຫົກຄັນ, ຊຶ່ງສາມາດທີ່ຈະຄວບຄຸມໄຟໄວ້ໄດ້ໃນເວລາ 10 ໂມງ 35 ນາທີ. ພາຍຫຼັງທີ່ສາມາດຄວບຄຸມສະຖານະການໃຫ້ຢູ່ໃນສະພາບປົກກະຕິໄດ້ແລ້ວ, ກໍຄືພະແນກເຕັກນິກ ແລະ ກະພະແນກຄຸ້ມຄອງຄວາມປອດໄພ ແລະ ກະສ້ອມແປງ ຈຶ່ງໄດ້ເຂົ້າສຳຫຼວດຜົນເສຍຫາຍ ພົບວ່າລົດບັນທຸກນ້ຳມັນແມ່ນຖືກໄຟໄໝ້ ແລະ ກະສະພາບສ່ວນຫົວຂອງລົດແມ່ນຖືກໄຟໄໝ້ທັງໝົດ. ສ່ວນນ້ຳມັນທີ່ເຫຼືອໃນຖັງກະຢູ່ປະມານ 12,000 ລິດ ແມ່ນບໍ່ມີການເສຍຫາຍ ແລະ ກະບໍ່ມີການຮົ່ວໄຫຼອອກຈາກລົດບັນທຸກ. ສະຖານທີ່ອາຄານເຮືອນປ້ຳກໍບໍ່ໄດ້ມີການເສຍຫາຍ, ຖັງນ້ຳມັນໃຕ້ດິນຂອງປ້ຳກໍບໍ່ໄດ້ຮັບຜົນກະທົບແຕ່ຢ່າງໃດ, ແຕ່ວ່າພະນັກງານຂັບລົດໄດ້ຮັບບາດເຈັບພຽງແຕ່ເລັກນ້ອຍເທົ່ານັ້ນ ແລະ ບໍ່ມີຜູ້ບາດເຈັບຮ້າຍແຮງ. ຕໍ່ກັບເຫດການດັ່ງກ່າວທີ່ເກີດຂຶ້ນ ໄດ້ສ້າງຄວາມຕົກອົກຕົກໃຈໃຫ້ພໍ່ແມ່ປະຊາຊົນໃນເຂດໃກ້ຄຽງ ແລະ ຜູ້ທີ່ໄດ້ຮັບຂ່າວຈາກສື່ສັງຄົມອອນລາຍຕ່າງໆ. ລັດວິສາຫະກິດນ້ຳມັນເຊື້ອໄຟລາວ ຂໍສະແດງຄວາມເສຍໃຈຕໍ່ກັບເຫດການທີ່ວ່າເກີດຂຶ້ນ ແລະ ກໍຢັ້ງຢືນວ່າ ປ້ຳນ້ຳມັນແສງສະຫວ່າງຍັງສາມາດໃຫ້ບໍລິການໃຫ້ແກ່ສັງຄົມໄດ້ຕາມປົກກະຕິ, ບໍ່ມີຜົນກະທົບຕໍ່ການບໍລິການແກ່ສັງຄົມ ແລະ ໄດ້ມາດຕະຖານຕາມລະບຽບການທີ່ກຳນົດທຸກປະການ. ສຳລັບຕົ້ນປາຍສາເຫດຂອງເຫດການດັ່ງກ່າວ ເຊິ່ງຢູ່ໃນການພິສູດຫຼັກຖານຂອງເຈົ້າໜ້າທີ່ທີ່ກ່ຽວຂ້ອງ, ລັດວິສາຫະກິດນ້ຳມັນເຊື້ອໄຟລາວຈະແຈ້ງຜົນພິສູດໃຫ້ແກ່ສັງຄົມໄດ້ຮັບຊາບຕາມພາຍຫຼັງ. ອັນນີ້ກໍຄືເລື່ອງຂອງການຊີ້ແຈງຈາກນ້ຳມັນເຊື້ອໄຟລາວເນາະ ທີ່ວ່າເກີດເຫດການໄຟໄໝ້ລົດ ເກືອບທີ່ຈະເກີດການລະເບີດຄັ້ງໃຫຍ່ ເພາະວ່າໄຟມັນໄໝ້ຕອນທີ່ກຳລັງຖ່າຍເທນ້ຳມັນລົງສູ່ຖັງເກັບໃຕ້ດິນຂອງປ້ຳແສງສະຫວ່າງທີ່ຢູ່ເຂດດົງຈອງເນາະ. ຕໍ່ກັບເຫດການດັ່ງກ່າວ ສັງຄົມກໍຕົກອົກຕົກໃຈຢ່າງແຮງ ແລະ ກໍຜູ້ທີ່ເຫັນເຫດການ ໂດຍສະເພາະຜູ້ທີ່ວ່າຢູ່ໃກ້ຄຽງເນາະ ກໍຄືຕົກອົກຕົກໃຈ ເນື່ອງຈາກວ່າຢ້ານມັນລະເບີດຄັ້ງໃຫຍ່ ເພາະວ່າຫຼາຍຄົນກໍໜ້າຈະເຄີຍມີປະສົບການເຫັນເລື່ອງຂອງການລະເບີດຂອງປ້ຳນ້ຳມັນຢູ່ຕ່າງປະເທດ. ເພາະນ້ຳມັນໃນລົດກໍຄື 20,000 ລິດ ແລະ ກໍຍັງບໍ່ລວມໃນຖັງຂອງລົດ ແລະ ກະຖັງທີ່ວ່າເກັບຢູ່ໃຕ້ດິນ. ຖ້າວ່າເກີດການລະເບີດ ແນ່ນອນມັນກະໜ້າຈະລະເບີດທັງໝົດເນາະ. ໂຊກດີຫຼາຍທີ່ໄຟມັນບໍ່ລາມເຂົ້າຖັງ ແລະ ກະກາຍເປັນການລະເບີດຄັ້ງໃຫຍ່. ຄັນວ່ານ້ຳມັນທີ່ຢູ່ໃນຖັງຕິດໄຟ ແນ່ນອນລະ ໂດຍສະເພາະຊ່ອງຂອງແອດຊັງນີ້ກໍຈະຕິດໄຟໄວ ແລະ ກະລະເບີດຢ່າງແຮງໄດ້ແນ່ນອນເນາະ ຄັນວ່າຢູ່ໃນຖັງຕິດໄຟ. ໂຊກດີທີ່ວ່າໄຟມັນລາມໄປສ່ວນຫົວຂອງລົດ ແລະ ກໍສາມາດຄວບຄຸມໄຟໄວ້ໄດ້, ແຕ່ຖ້າວ່າມັນລາມເຂົ້າຖັງນີ້ຈະເປັນອີກແບບໜຶ່ງ. ຫຼັງຈາກນັ້ນປ້ຳດັ່ງກ່າວຖືກປິດຊົ່ວຄາວເນາະ ກໍຄືເພື່ອກວດສອບ ແລະ ກໍເຄລຍພື້ນທີ່ເລື່ອງຂອງໄຟໄໝ້ຕ່າງໆ ແລະ ກໍລ່າສຸດໃນວັນນີ້ທີ່ວ່າຂັບລົດກາຍມາ ກໍຄືເຫັນປ້ຳກັບມາເປີດໃຫ້ບໍລິການໄດ້ປົກກະຕິແລ້ວ, ກໍນັບວ່າເປັນຄວາມໂຊກດີທີ່ວ່າບໍ່ເກີດລະເບີດ ແລະ ກະເຂດນັ້ນມັນກໍເປັນເຂດຊຸມຊົນທີ່ໜາແໜ້ນ ແລະ ກໍຕິດກັບທາງຫຼວງແດ່. ຄັນວ່າມັນເກີດການລະເບີດ ແນ່ນອນຜົນເສຍຫາຍມັນກໍຈະຕາມມາຫຼາຍຢ່າງແນ່ນອນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບ ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ D Plus ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.